ສະບາຍດີເບີດສູ່ຄູ່ສູ່ຄົນເນາະ, ມື້ນີ້ຊິມາເຮັດໝົກປາ, ມື້ນີ້ຊິເຮັດໝົກທ້ອງປາກົດເນາະ, ກະຊິມີອັນນີ້ແມ່ນໃບຫົວສີໄຄເນາະ, ຊິໃສ່ເປັນໃບຈັ່ງຊີ້ເລີຍ ບໍ່ໄດ້ຕຳພີ່ນ້ອງ, ຄັນຕຳມັນຢາກແຫຍະ, ຂ້ອຍກໍເລີຍໃສ່ເປັນອັນໃບຈັ່ງຊີ້ເລີຍ ມັນຈັ່ງຫອມ, ເວລາເຮົາກິນເຮົາກໍຈະຄ່ອຍຫຍິບອອກເອົາຫັ້ນນະ. ກະຊິມີບັກເຜັດ ແລ້ວກະເຂົ້າເບືອເນາະ ໃສ່ລົງໄປກ່ອນນີ້ເນາະ, ແລ້ວກະຊິມາປຸງເລີຍ. ອັນນີ້ແມ່ນນ້ຳປາແດກເນາະ ໃສ່ຈັກສອງຈອງເນາະ, ແລ້ວກະຊິມີແປ້ງນົວ, ແປ້ງນົວອັນນີ້ກະໃສ່ປາຍບ່ວງເນາະ, ກະປະມານນີ້ລະເນາະ ຕາມຄວາມເໝາະສົມເລີຍເດີ. ແລ້ວກະຊິມາໃສ່ເກືອຈັກໜ້ອຍເນາະ, ໃສ່ເກືອຕັດຈັກໜ້ອຍ. ແລ້ວກະຊິມາໃສ່ດອກແຄເດີພີ່ນ້ອງ, ດອກແຄນີ້ກະເກັບຢູ່ຫຼັງບ້ານນີ້ເອງເນາະ, ເປັນດອກແຄ ເປັນດອກໄມ້ອາເມລິກາຫັ້ນລະເນາະ, ແຕ່ວ່າເຮົາມາເຮັດໝົກປາ ໝົກໝູ ເຮັດອົ່ວເຮັດຫຍັງກະແຊບເດີພີ່ນ້ອງ, ກິນມາຫຼາຍປີແລ້ວເນາະ, ມັນກະແຊບໆ ມັນກະບໍ່ເບື່ອເດ້ເນາະ. ກະຄືວ່າຊິເອົາໃສ່ໝົກປາມື້ນີ້, ເຄື່ອງຫອມນີ້ກະຊິມີຜັກນາງຕູ້ ແລ້ວກະຊິມີຜັກຊີ ຜັກຫອມບົ່ວ ຫອມປ້ອມເນາະ. ເຄື່ອງນີ້ກະຫອມຫຼັງບ້ານ, ຊ່ວງນີ້ກະຫຼາຍໆ ເປັນຍາມຊັມເມີເນາະ, ແລ້ວກະຊິຜຶກໃສ່ປະສົມກັນເລີຍນະ, ແລ້ວກະເອົາໃສ່ ແລ້ວກະຊິຄົນ ແລ້ວກະຊິຫໍ່ໝົກເລີຍເດ້ພີ່ນ້ອງ, ເຮັດແບບສະບາຍໆ ສະໄຕບ້ານນອກບ້ານນາແຫຼະເນາະ. ຫຼັງຈາກເອົາເຄື່ອງໃສ່ເບິດທຸກອັນ ແລ້ວກະມາຊາວມາຄົນໃຫ້ມັນເຂົ້າກັນນະພີ່ນ້ອງ, ກະຊິໄດ້ເປັນແບບຈັ່ງຊີ້ເນາະ. ແລ້ວກະຊິມາຕຽມໃບຕອງ ເພື່ອວ່າຊິໝົກໃນມື້ນີ້ເນາະ. ໃບຕອງນີ້ກະຊື້ເພິ່ນກະແພງໆເດ້ເນາະ, ເພາະວ່າມັນປູກບໍ່ໄດ້ເນາະຢູ່ເມືອງຂ້ອຍ. ກະຊິມາໝົກ ໝົກແບບປະຢັດຕອງຫັ້ນເນາະ, ໝົກໄປໝົກມາຕອງເບິດ ກະເລີຍເອົາເຈ້ຍເຫຼື້ອມມາປະສົມເດ້ເນາະ. ເຈ້ຍເຫຼື້ອມນີ້ກະຫໍ່ທາງນອກ ໃບຕອງຫໍ່ທາງໃນ ກະແລ້ວລະເນາະ. ໄດ້ປະມານນີ້ ກະມາໜຶ້ງ ໜຶ້ງຈັກຊົ່ວໂມງໜຶ່ງ ຊົ່ວໂມງປາຍພີ່ນ້ອງ. ນີ້ສຸກແລ້ວ ໝົກປາຫອມໆເລີຍພີ່ນ້ອງ. ໃສ່ຜັກຫຼາຍມັນຫອມເນາະ, ມັນຫອມມັນແຊບ. ເອົາມາເຜີຍເບິ່ງທາງໃນ ມັນກະຈະໄດ້ເປັນແບບຊີ້ເນາະ, ໝົກປາຫອມໆແຊບໆ. ກະຄືວ່າໝົກທ້ອງປາກົດມັນຈະແຊບພີ່ນ້ອງ.